ເອົາ ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງປ້ອງປາຍ ເໝິດສູ່ຄູ່ສູ່ຄົນ ພໍ່ແມ່ພີ່ນ້ອງ. ເອົາ ໄດ້ດຳໄຮ່ດຳນາແລ້ວພີ່ນ້ອງ ຫຼັງຈາກຫ່າງເຫີນໄປນານພີ່ນ້ອງ ກັບໄຮ່ກັບນາ ຝົນຟ້າອາກາດກະບໍ່ຄືເກົ່າແລ້ວພີ່ນ້ອງ. ເມື່ອຄືນນີ້ຝົນສາດລົງມາພີ່ນ້ອງ ປະມານຕີ 2 ກວ່າໆ ຝົນຕົກເມື່ອຄືນນີ້. ມື້ນີ້ມາຫຼົກກ້າພີ່ນ້ອງ ຫຼົກກ້າປານຄັນໄຮ່ຄັນນາ ປານຄັນໄຮ່ຄັນນາໄວ້ ອັດນ້ຳ ອັດນ້ຳອັດໃນໄວ້ພີ່ນ້ອງ ພ້ອມກັບສຽງກົບສຽງຂຽດພີ່ນ້ອງ. ບັນຍາກາດຍາມເຊົ້າໆເດີພີ່ນ້ອງເດີນີ້. ຫຼົກກ້າໄວ້ມື້ອື່ນດຳນາ ຫຍ້າກໍຫຼາຍພຸ້ນ ຫຍ້າຫຼາຍໃນໄຮ່ນາກໍພີ່ນ້ອງເອີຍນີ້. ຂະໜາດໜ້າໂຄກເດ້ນີ້. ນີ້ ຫຼາຍຄົນກໍໄດ້ດຳໄຮ່ດຳນາແລ້ວພີ່ນ້ອງ ຄືຊິດີໃຈຫຼາຍ. ຫຼົກກ້າ ຫຼົກກ້າຫຼົກບຸງພຸ້ນ ອັດນ້ຳອັດໃນໄວ້ ເອົາໄວ້ຊະ. ກໍລູກສາວຫຼ້າຫຼົກກ້າ. ລູກສາວກົກອັນນັ້ນ ສາວກົກ ລູກສາວກ້າກໍຢູ່ນີ້ ສາວຫຼ້າກໍຢູ່ນີ້ ເດັກຢູ່ນີ້ເບິດ. ນີ້ແຫຼະພີ່ນ້ອງເອີຍ ຊີວິດຊາວໄຮ່ຊາວນາ ຄ່ຳບໍ່ໄດ້ຢືນ ຄືນບໍ່ໄດ້ຢູ່ ແຕ່ລະມື້ແຕ່ລະວັນ ຕ້ອງເຮັດໄຮ່ເຮັດນາ ຄັນບໍ່ເຮັດກໍບໍ່ໄດ້ກິນ ຊີວິດຊາວນາ ຫາເຊົ້າກິນຄ່ຳ ຄວາມລຳບາກຍາກເຂັນຫຼາຍພີ່ນ້ອງ ຂຸບຫັ້ນຄວ້ານີ້ ແຕ່ນີ້ກໍຍັງພໍແຕ່ໄດ້ກິນ ຍັງຫຼາຍພີ່ນ້ອງເອີຍ. ນາກໍບໍ່ຫຼາຍດອກ ນາ 20 ກວ່າໄຮ່ 21 ໄຮ່ພີ່ນ້ອງ ແຕ່ລະໄຮ່ກໍບໍ່ໄດ້ໃຫຍ່ດອກ ກະປອກກະແປກໄປ ແຕ່ວ່ານັບເປັນໄຮ່ກໍ 21 ທັງຕະກ້າ. ສາຍນີ້ແມ່ນໝົດພີ່ນ້ອງ. ນີ້ຄືຊາວໄຮ່ຊາວນາພີ່ນ້ອງນີ້ ຈຳນວນຄົນທີ່ດຳ. ນາໃກ້ກັນ ເຂົາຊິແລ້ວແລ້ວ ເຂົານາຫຼຸບ. ນີ້ບ່າວຈີຊິໄດ້ປານຄັນນາເດີພີ່ນ້ອງ ນີ້ປານຄັນນາ.